ບາຍດີທ່ານຜູ້ຟັງ ແລະ ທ່ານຜູ້ຊົມທີ່ເຄົາລົບ ທີ່ຕິດຕາມຮັບຟັງລາຍການລາວທີວີຂອງເຮົາ. ມື້ນີ້ຂໍຕ້ອນຮັບເຂົ້າສູ່ລາຍການລາວວາຣາຍຕີ້ໂຊ ໂດຍຂ້ານ້ອຍ ວິເສດ ວົງສະຫວັນ ດຳເນີນລາຍການຢູ່ເປັນປະຈຳ. ມື້ນີ້ແຂກຮັບເຊີນຂອງເຮົາກະມີສອງນັກສິລະປິນດັງໃນອະດີດ ແລະ ທ່ານຜູ້ສັງເກດການທີ່ເດີນທາງມາແຕ່ຕ່າງລັດ ມາຢ້ຽມຢາມລາຍການຂອງເຮົາ. ຂໍແນະນຳທ່ານເຂົ້າໄປຮູ້ຈັກກັບອາຈານ ວໍລະເດດ ຈິດຕະວົງ ສະບາຍດີ ແລະ ອາຈານ ຄຳຕຸນ ວົງສະໜິດ ແລະ ຍາອ້າຍ ສີສະຫວັດ ວິລະສີ. ມື້ນີ້ຂໍຂອບໃຈຫຼາຍໆທີ່ສະຫຼະເວລາອັນມີຄ່າມາຮ່ວມລາຍການລາວວາຣາຍຕີ້ໂຊຂອງເຮົາເນາະ ຍາອ້າຍເນາະ. ເຈົ້າ. ໄດ້ຍິນແຕ່ຊື່ເປັນໂຄສົກຢູ່ VOA ວິທະຍຸ VOA ແມ່ນ ເຈົ້າ ຢູ່ວໍຊິງຕັນ. ແມ່ນ ແຕ່ວ່າບໍ່ເຄີຍໄດ້ສຳພາດກັນຈັກເທື່ອ. ມື້ນີ້ນ້ອງຂໍສຳພາດອ້າຍເນາະ ແຕ່ມື້ໜ້າອາດຊິໄດ້ສຳພາດກັນທາງໂທລະສັບ. ເວົ້າບໍ່ໄດ້ເລີຍ ເຈົ້າ ບາງເທື່ອມັນໝູນວຽນເນາະ. ເຈົ້າ. ມີຫຍັງຊິຝາກພີ່ຝາກນ້ອງທາງບ້ານ ຫຼື ແຟນເພງເກົ່າໆຂອງອ້າຍວໍລະເດດ ກໍຄຸຍນຳແຟນເພງເລີຍ. ອໍ ກໍບໍ່ມີຫຍັງ ແປວ່າກ່ອນອື່ນກໍຈະຂໍຂອບໃຈມາຍັງແນັດທີວີ ແລ້ວກໍພາກພາສາລາວ ເຈົ້າ ໂດຍສະເພາະແມ່ນທ່ານເອງ ແລ້ວກໍເປັນໂອກາດອັນດີ ເຊິ່ງວ່າ ເຈົ້າ ໄດ້ມີໂອກາດໄດ້ມາພົບພໍ້ ໂດຍສະເພາະບັນດານັກປະພັນລຸ້ນອາວຸໂສ ເຈົ້າ ເຊິ່ງວ່າຂ້າພະເຈົ້າເອງກໍບໍ່ມີໂອກາດໄດ້ພົບພໍ້ເພິ່ນ ຊັ້ນຊະ ຖືວ່າເປັນນິມິດອັນດີ. ແມ່ນ ແລະ ພ້ອມດຽວກັນນີ້ກໍຊິມີໂອກາດໄດ້ມາໂອ້ລົມກັນຈັກໜ້ອຍເນາະ ກ່ຽວກັບເລື່ອງເພງ ເລື່ອງເພງ ຜົນງານຂອງຂ້າພະເຈົ້າໃນອະດີດຜ່ານມາ. ແຕ່ວ່າຢູ່ໄດ້ມາຈົນເທົ່າເຖິງປັດຈຸບັນ ແມ່ນກະຍ້ອນການອຸ້ມຊູ ຍ້ອນການສະໜັບສະໜູນ ເຈົ້າ ການໃຫ້ກຳລັງໃຈຈາກບັນດາທ່ານຜູ້ຮັບຟັງເພງວ່າຊັ້ນຊະ ເຈົ້າ ຫຼືວ່າ ແຟນເພງເກົ່າ. ແມ່ນແຫຼະ. ແລ້ວອາຈານ ຄຳຕຸນ ວົງສະໜິດ ມີຫຍັງຝາກແຟນເພງທາງບ້ານ? ກໍບໍ່ມີຫຍັງ ກ່ອນອື່ນກໍຂໍຂອບໃຈທ່ານ ວິເສດ ວົງສະຫວັນ ເຈົ້າ ທີ່ໃຫ້ມາຮ່ວມໃນລາຍການນີ້ ແລະ ນັບແຕ່ມື້ພວກເຮົາຈາກບ້ານມາຮອດມື້ນີ້ນີ້ ກໍບໍ່ມີຫຍັງ ຂໍຝາກຄວາມຄິດຮອດຄິດເຖິງເພື່ອນຝູງ ແລ້ວກໍມິດຮັກແຟນເພງທຸກໆທ່ານທີ່ໃຫ້ການສະໜັບສະໜູນ. ນັບແຕ່ມື້ຂ້າພະເຈົ້າເປັນນັກສິລະປິນ ນັກຮ້ອງ ຈົນເທົ່າປັດຈຸບັນນີ້ ແລ້ວກໍຂອບໃຈຫຼາຍໆ. ຂໍໃຫ້ທຸກໆທ່ານ ແຟນເພງເພື່ອນຝູງ ມີແຕ່ຄວາມສຸກ ຄວາມຈະເລີນ ສະບາຍໃຈໃນວາລະປີໃໝ່ລາວເຮົານີ້. ເຈົ້າ. ແລ້ວອ້າຍ ສີສະຫວັດ ມີຫຍັງຊິຄຸຍກັບແຟນເພງ ຫຼື ທ່ານຜູ້ຊົມທີ່ຢູ່ທາງບ້ານ? ກ່ອນອື່ນກໍອີກຄັ້ງໜຶ່ງຂໍສະແດງຄວາມຂອບໃຈນຳທ່ານ ວິເສດ ວົງສະຫວັນ ອີກຄັ້ງໜຶ່ງ ແລະ ເຈົ້າ ທາງສະຖານີທີວີຂອງເຮົາ ແລະ ກໍພ້ອມກັນນັ້ນກໍຂໍສະແດງຄວາມຂອບໃຈນຳອົງການຈັດຕັ້ງທີ່ຈັດງານບຸນສົງການປີນີ້ ເຈົ້າ ທີ່ໄດ້ໃຫ້ກຽດຂ້າພະເຈົ້າໄດ້ເຂົ້າມາຮ່ວມກັບ ໄດ້ຮັບຮູ້ ແລະ ກໍໄດ້ມາພົບພໍ້ກັບບັນດານັກສິລະປິນອາວຸໂສຂອງເຮົາໃນຄັ້ງນີ້ ຊຶ່ງທີ່ເປັນສິ່ງທີ່ຂ້າພະເຈົ້າປາດຖະໜາມາແຕ່ດົນນານແລ້ວ ເຈົ້າ ຄືກັນ ເພື່ອຈະຕາມຮອຍເພິ່ນ ຖ້າວ່າ ເຈົ້າ ໂອກາດຄັ້ງໜ້າຈະອຳນວຍໃຫ້ ເຈົ້າ ໃນທາງທີ່ດີທີ່ງາມທີ່ສຸດ. ອ້າຍ ວໍລະເດດ ຍ່າງກ້າວເຂົ້າສູ່ເປັນນັກສິລະປິນທຳອິດນີ້ ປີ 19 ເທົ່າໃດເນາະ? ໂອ້ ອັນນີ້ກໍດົນນານເນາະ. ຄັນຊິເວົ້າແລ້ວ ຕາມຄວາມຈິງກໍແປວ່າມັກດົນຕີ ແລ້ວກໍມັກ ເຈົ້າ ເພງນີ້ມາແຕ່ສະໄໝຍັງນ້ອຍໆ ຍັງນ້ອຍໆຢູ່ ເຈົ້າ ເທົ່າທີ່ຈື່ໄດ້ວ່າຊັ້ນຊະ. ແຕ່ວ່າມາເລີ່ມທຳອິດນີ້ ແມ່ນໃນສະໄໝທີ່ຂ້າພະເຈົ້າຮຽນໜັງສືຢູ່ມັດທະຍົມ ເຈົ້າ ມັດທະຍົມ ແລ້ວກໍມີຄວາມສົນໃຈເປັນພິເສດ ກໍເລີ່ມຮຽນດົນຕີ ເຈົ້າ ຈາກອາຈານບາງທ່ານ. ເຄື່ອງດົນຕີບໍ່ແມ່ນຫຍັງດອກ ແມ່ນກີຕາໄປຈັ່ງຊັ້ນນະ ແນວມັກທີ່ສຸດ ແນວມັກ. ແລ້ວກໍສະໄໝນັ້ນກໍຍັງບໍ່ໄດ້ຮ້ອງເພງ ແລ້ວກໍຈົນວ່າໄດ້ຂຶ້ນໄປຮຽນຕໍ່ປີສຸດທ້າຍວ່າຊັ້ນຊະ ເຈົ້າ ຢູ່ວຽງຈັນ ນະຄອນວຽງຈັນ ມັດທະຍົມພາກປາຍ ກໍໄດ້ສັງກັດເຂົ້າຢູ່ໃນວົງດົນຕີແບບປະເພດເຂົາຮ້ອງວ່າດົນຕີທີ່ວ່າໃຊ້ເຄື່ອງກີຕາເປັນ ເຈົ້າ ສ່ວນໃຫຍ່ ຫຼືວ່າສະໄໝນັ້ນກໍນຳແບບຂອງ The Shadow ເປັນວົງທຳອິດຂອງເມືອງລາວ ແລ້ວກໍເປັນມືກີຕາ ເຈົ້າ ໂຊໂລໃນສະໄໝນັ້ນ. ແລ້ວກໍຮ້ອງເພງກໍມີບາງເພງ ຊຶ່ງວ່າເພງກໍເພງລາວ ສ່ວນໃຫຍ່ກໍແມ່ນເພງພວກບັນດາອາຈານທັງຫຼາຍ ເຊັ່ນວ່າ ເຈົ້າ ເພງອາຈານ ປໍ ຕຣີຈັນ ບໍ ເຈົ້າ ອາຈານ ຄຳຫຼ້າ ບໍ ອາຈານ ສ. ແສງສິລິວັນ ເຈົ້າ ນະ ເປັນຕົ້ນ. ແລ້ວກໍຫຼັງຈາກຮຽນຈົບຂັ້ນມັດທະຍົມພາກປາຍຢູ່ເມືອງລາວ ແລ້ວກໍໄດ້ໄປຮຽນຕໍ່ມະຫາວິທະຍາໄລທີ່ປະເທດຝຣັ່ງເສດ. ປີ 19 ເທົ່າໃດເນາະ? ໃນລາວປີ 1964 64. 64 ໃນລະຫວ່າງຮຽນໜັງສືຢູ່ປະເທດຝຣັ່ງເສດ ກໍມີເວລາຍາມວ່າງ ເຈົ້າ ຫຼືວ່າຍາມທ້າຍສັບປະດາບໍ ຫຼືຍາມພັກ ເຈົ້າ ກໍໄດ້ໄປຮຽນດົນຕີ ຮຽນດົນຕີເພີ່ມ ຈາກອາຈານ ໂດຍພວກອາຈານອາຊີບ ເຈົ້າ ເຊັ່ນວ່າປຽໂນ ຮຽນເລື່ອງໂນດບໍ ເລື່ອງຫຍັງ ເຈົ້າ ແລ້ວກໍກີຕາຕື່ມ ແລ້ວກໍສຳລັບການແຕ່ງເພງນີ້ກໍຊິແມ່ນເລີ່ມທຳອິດກໍແມ່ນຢູ່ປະເທດຝຣັ່ງ ເລີ່ມຄິດຊິແຕ່ງເພງຂຶ້ນມາເປັນຂອງຕົວເອງ ເປັນຂອງຕົວເອງ ອັນນ່າ ໂດຍທີ່ວ່າສຶກສາ ແລະ ຮຽນຕາມບັນດາອາຈານ ເຈົ້າ ຜູ້ເພິ່ນອາວຸໂສວ່າຊັ້ນຊະ ເຈົ້າ ເພງທຳອິດນີ້ແຕ່ງແມ່ນເພງທີ່ມີຊື່ວ່າ ມະຍຸຣີ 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 ຊຶ່ງດັງຮອດຊຸມື້ນີ້ ເຈົ້າ ແລ້ວແມ່ນໃນປີ 1965 65 ແລ້ວກໍຕໍ່ມາກໍແມ່ນເພງຄິດເຖິງນາງ ສະໄໝນັ້ນສ່ວນຕົວແລ້ວກໍມັກເພງປະເພດ rock and roll ຫຼາຍທີ່ສຸດ ແປວ່າເພງສະໄໝນັ້ນ Elvis Presley ກຳລັງອອກມານີ້ ແປວ່າ ເຈົ້າ ມັກສຸດໃຈ ເກືອບທຸກໆແຜ່ນວ່າຊັ້ນຊະ ເຈົ້າ ແລ້ວກໍແຕ່ງໄວ້ຫັ້ນ ຈົນກະທັ່ງວ່າໄດ້ກັບຄືນໄປປະເທດລາວ ເຈົ້າ ບ້ານເກີດເມືອງນອນ ປີພັນເກົ້າຮ້ອຍເທົ່າໃດນາຍກັບໄປເມືອງລາວ? ໃນລາວ ຕົ້ນ 68 ປີ 1968 ແລ້ວຫັ້ນກໍຍັງບໍ່ໄດ້ມີອັນທີ່ວ່າໂອກາດຊິໄດ້ ຊິໄດ້ເຮັດວົງຂຶ້ນມາ ອັດເພງເທື່ອ ເພາະວ່າກໍມີທຸລະຫຼາຍຢ່າງ ເຈົ້າ ຈົນກະທັ່ງວ່າທ້າຍປີ 1970 ເຈົ້າ ຈຶ່ງໄດ້ປ່ອຍເພງມະຍຸຣີ ແລະ ຄິດເຖິງນາງ ເຈົ້າ ຕອນນັ້ນໄດ້ຕັ້ງວົງຢູ່ບໍ່ ຢູ່ວຽງຈັນ? ກໍມີຫຼາຍວົງ ຫຼິ້ນນຳຫຼາຍໆວົງ ເຈົ້າ ໃນວຽງຈັນມັນມີ ສ່ວນໃຫຍ່ແມ່ນວົງອາຊີບ ທີ່ຫຼິ້ນຢູ່ໃນ ຢູ່ໃນບາ ໃນ ບາ ໃນຄລັບ ເຈົ້າ ເປັນພວກນັກດົນຕີອາຊີບ ເຈົ້າ ປີ ຍັງຈື່ໄດ້ບໍ່ອ້າຍວ່າ ປີໃດທີ່ຫຼິ້ນຢູ່ໂອດຽນລາມາ ໄປໂຊຢູ່ໂອດຽນລາມາ? ເລີ່ມທຳອິດ ເລີ່ມທຳອິດນີ້ແປວ່າ ມີອ້າຍວໍລະເດດ ເຈົ້າ ຄືຊິແມ່ນໃນລາວປີ 1971 72 71 72 72 73 ເຈົ້າ ນີ້ແຫຼະ ແປວ່າ ໄດ້ໄປເບິ່ງມື້ນັ້ນ ວິເສດ ວົງສະຫວັນ ໄດ້ມີໂອກາດໄປນັ່ງເບິ່ງ ຮູ້ສຶກວ່າປະທັບໃຈ ເພາະວ່າມັກເພງປະເພດນີ້ຢູ່ແລ້ວ. ຊຸມື້ນີ້ຍັງແຕ່ງເພງຢູ່? ກໍແຕ່ງຢູ່ ແຕ່ວ່າບໍ່ຫຼາຍຄືແຕ່ກ່ອນ ເຈົ້າ ເພາະວ່າກໍແລ້ວແຕ່ ບາງຄັ້ງມີນັກສິລະປິນໜຸ່ມ ພວກນ້ອງພວກນຸ່ງ ມາເອົາເພງນຳ ມາກໍໄດ້ແຕ່ງໃຫ້ຢູ່ ເຈົ້າ ແຕ່ລະໃນຈຳນວນເພງທີ່ວ່າໄດ້ຮັບຄວາມນິຍົມໃນສະໄໝກ່ອນເນາະ ເຈົ້າ ອັນນີ້ກໍມີຫຼາຍໆທ່ານໄດ້ຖາມມາ ກໍເຊັ່ນວ່າເພງຂາດຮັກ ຂາດຮັກ ເພງຂາດຮັກ ຫຼືວ່າເປັນພາສາໄທແປວ່າຄູ່ນົກ ເຈົ້າ ເຊິ່ງໄດ້ຮັບຄວາມນິຍົມຫຼາຍທີ່ສຸດ. ຕໍ່ມາກໍມີເພງສາວສະໄໝ ເຈົ້າ ແຕ່ຈັງຫວະໄວໆ ແລ້ວກໍຮັກສາວລີເຊ ເຈົ້າ ນ້ຳຂອງຍາມແລງບໍ ອ້າຍຈະຄອຍບໍ ກັບມາຮັກກັນໃໝ່ເທີທີ່ຮັກ ເຈົ້າ ບາງທີຈັ່ງຊີ້. ສຳລັບອ້າຍຄຳຕຸນ ວົງສະໜິດ ເປັນມືກອງຂຶ້ນຊື່ລືຊາໃນເມືອງລາວ. ກໍເປັນມືກອງທີ່ວ່າໃຊ້ໄດ້ສຳລັບບ້ານເຮົາ ສະໄໝນັ້ນ ສະໄໝນັ້ນກໍບໍ່ເຖິງຂັ້ນເກັ່ງກາດເທົ່າໃດດອກ. ເຈົ້າ ເລີ່ມຕີກອງທຳອິດນີ້ປີພັນເກົ້າຮ້ອຍເທົ່າໃດນາຍ? ແຕ່ປີ 1963 ໂອ້ ເລີ່ມຕົ້ນເຂົ້າດົນຕີ ແລ້ວກະເປັນມືກອງ. ເຂົ້າວົງໃດທຳອິດ? ເຂົ້າວົງດົນຕີທະຫານກອງແຄ້ນ 2 ປາກຊັນ. ປາກຊັນ ເລີ່ມຕົ້ນທຳອິດ. ບ້ານຢູ່ປາກຊັນບໍ່ ຫຼືວ່າ? ບໍ່ ບ້ານເກີດແທ້ໆ ມັນຢູ່ບ້ານດຽວກັບອາຈານຄຳຫຼ້າ ຢູ່ບ້ານ ສວນມອນ ໂພໄຊ ສວນມອນ. ສວນມອນ ແມ່ນ. ໄດ້ໄປເປັນທະຫານຢູ່ພຸ້ນ? ໄປເປັນທະຫານຢູ່ຊຳເໜືອ ແລ້ວກໍລົງມາຢູ່ ໂອ້ ປາກຊັນ ມາຢູ່ປາກຊັນ ແລ້ວກໍເພື່ອນຝູງເຫັນວ່າ ເຈົ້ານາຍເຫັນວ່າມີພອນສະຫວັນດ້ານ ມີແວວທາງນີ້ໜ້ອຍໜຶ່ງ ທາງດົນຕີ ທາງນັກຮ້ອງນີ້ ເຈົ້າ ກໍເລີຍເອົາໄປສັງກັດຢູ່ວົງດົນຕີແຄ້ນ 2 ປາກຊັນ. ເລີ່ມຕົ້ນແຕ່ປີ 1963 63 ຕອນນັ້ນຢູ່ວົງດົນຕີພາກ 2 ນີ້ ໄປຫາຫຼິ້ນນຳງານບ້ານຕາມບຸນບໍ່ ຫຼືງານ ຫຼິ້ນນຳງານວັດ ງານວັດ ຕາມບຸນວັດ ບຸນພະເວດນີ້ແຫຼະເນາະ ບ້ານເຮົາເນາະ ຊ່ອຍ ຕີກອງຢ່າງດຽວ ທັງຕີກອງທັງຫຼິ້ນ ແລ້ວກໍ ອງ ກອກດີອອງ ຫຼິ້ນໄດ້ສອງຢ່າງ ຮ້ອງເພງ ແມ່ນ ມື້ໃດທີ່ມີມືກອງມາກໍມາຫຼິ້ນກອກດີອອງ ແມ່ນແຫຼະ ຍັງບໍ່ຄິດວ່າຊິຮ້ອງເພງເທື່ອຕອນນັ້ນ ກໍບໍ່ໄດ້ຄິດວ່າຊິຮ້ອງເພງດອກ ມາຕອນໃດຊັ້ນ ມາປີ 1900 ໃດທີ່ຄິດມາເລີ່ມຮ້ອງເພງ? ແຕ່ວ່າກໍຮ້ອງເພງແຕ່ຕອນນັ້ນພຸ້ນລະ ມາຮ້ອງເພງ ແຕ່ວ່າບໍ່ແມ່ນຮ້ອງເພງຮັກ ຮ້ອງເພງຫຍັງ ຮ້ອງເພງທະຫານດອກ ເພງກອງທັບ ເພງເດີນບໍ ເພງລຳວົງອີ່ຫຍັງໄປ ຍັງບໍ່ໄດ້ຄິດວ່າຊິແຕ່ງອອກມາຮ້ອງເປັນຂອງຕົວເອງ ບໍ່ ເພາະມີແຕ່ອາຈານສົມລິດ ພັນນະວົງ ເປັນອາຈານ ກັບອາຈານພູທອນ ເຈົ້າ ຕະວົງ ເພິ່ນເປັນອາຈານ ພາຫຼິ້ນດົນຕີມາແຕ່ຕອນນັ້ນ ອາຍຸຍັງ 15 16 ປີພຸ້ນນະ ໂອ້ ເລີ່ມຕັ້ງແຕ່ອາຍຸໄວລຸ້ນຂະໜາດ ຍັງແຕ່ໄວລຸ້ນພຸ້ນແຫຼະ ບັດນີ້ມາປີໃດທີ່ເລີ່ມແຕ່ງເພງ ແລະ ເປັນຮ້ອງເພງຂອງຕົວເອງເປັນກິດຈະລັກສະນະ? ຫຼັງຈາກທີ່ມາຢູ່ວົງດົນຕີສຳພາວຸດ 1965 ຈຶ່ງມາເຫັນວ່າຫຼິ້ນແຕ່ດົນຕີແລ້ວກໍບໍ່ມີຜູ້ໃດຮູ້ຈັກໜ້າຈັກຕາໃນສັງຄົມ ຢາກດັງວ່າເດີເວີຍ ກໍເລີຍມາຮ້ອງເພງ ເລີ່ມຮ້ອງເພງ ເຈົ້າ ທ່ານມາ ເພງແລກທຳອິດນີ້ທີ່ຮ້ອງນີ້ເພງຫຍັງ? ເພງແລກທຳອິດນີ້ກໍເພງໂຊກຕັງລາງ ໂຊກຕັງລາງນີ້ແຕ່ງເອງແມ່ນບໍ່? ໂອ້ ບໍ່ແມ່ນ ເພງທີສອງແລ້ວ ເພງທີໜຶ່ງຫັ້ນແມ່ນເພງອັນຄັກໃຈເຈົ້າລະບໍ່ ຄັກໃຈເຈົ້າລະບໍ່ ງຽບໆນະ ເລີ່ມເພງນັ້ນແຫຼະ ຢາກຖາມໜ້ອຍໜຶ່ງ ອ້າຍຄຳຕຸນວ່າ ຄິດຈັ່ງໃດຈັ່ງແຕ່ງເພງນີ້ອອກມາ? ມີຄວາມເຍາະເຍີ້ຍ ສະແດງວ່າດື້ເຕີບຕົວນີ້ ໝາຍຄວາມ ວ່າ ຈັ່ງຄ່ອຍແຕ່ງເພງແນວນີ້ອອກມາໄດ້ ກໍບໍ່ແມ່ນເຍາະເຍີ້ຍອັນນັ້ນນະ ຜູ້ອື່ນດອກ ເຈົ້າ ເຍາະເຍີ້ຍສົມນ້ຳໜ້າເຈົ້າຂອງເອງ ທຳອິດຫັ້ນນະ ລອງເວົ້າໃຫ້ຟັງ ເພາະວ່າສະໄໝນັ້ນກໍເປັນບ່າວໄວລຸ້ນຂຶ້ນໃໝ່ໆແດ່ ເຈົ້າ ເຮົາເອງເຮົາກໍຫຼາຍໃຈແດ່ ມີຜູ້ສາວຫຼາຍຄົນຊັ້ນເຖາະ ໂອ້ ແລ້ວກໍຫຼັງຈາກມີຫຼາຍຄົນແລ້ວມັນກໍ ອົກຫັກເຂົາຖິ້ມໄປ ເຂົາຖິ້ມເຮົາໄປ ກໍເລີຍສົມນ້ຳໜ້າເຮົາເອງ ແທນທີ່ລາງຄົນຄິດວ່າເຮົາໄປສົມນ້ຳໜ້າຜູ້ອື່ນ ບໍ່ແມ່ນດອກ ສົມນ້ຳໜ້າຕົວເອງ ໂອ້ ກໍເລີຍເປັນເພງນີ້ອອກມາ ກໍເລີຍເປັນເພງນີ້ມາ ເຈົ້າລະບໍ່ ສົມໃຈເຈົ້າລະບໍ່ ແມ່ນ ເພງປະເພດນີ້ ເພງປະເພດແບບຫັນສາດີ ສຸກສັນ ຕະຫຼົກ ຫັນສາ ຕະຫຼົກ ເຮຮາດີ ກໍບໍ່ໄດ້ເຍາະເຍີ້ຍຜູ້ໃດດອກ ເຈົ້າ ບັດນີ້ເພງທີສອງມາເປັນເພງໂຊກຕັງລາງ ໂຊກຕັງລາງ ເພງນີ້ເດ ມີຄວາມເປັນມາເປັນຈັ່ງໃດ? ເພງນີ້ມັນກະຄ້າຍໆຄືກັນກັບເພງກ່ອນນັ້ນລະ ເພາະວ່າເຮົາກໍຄົນມັກຫຼິ້ນມັກຫົວ ບັງເອີນວ່າເຮົາໄປ ປີນັ້ນເຮົາໄປເສບລຳວົງວັດບໍ ລຳວົງຊ່ວຍບ້ານນັ້ນບ້ານນີ້ ສ້າງວັດສ້າງວາ ສ້າງກຸສົນ ລະເວລາວ່າງເຮົາກໍໄປຈີບຜູ້ສາວແດ່ ເຈົ້າ ຄັນໄປຈີບຜູ້ສາວແລ້ວ ບັງເອີນວ່າປີນັ້ນໄປຈີບຜູ້ໃດກໍຖືກທີ່ຄົນເຂົາເຈົ້າອັນນັ້ນປະຜົວມາແລ້ວຊັ້ນເນາະ ກໍເລີຍວ່າເປັນເພງໂຊກຕັງລາງ ເຈົ້າ ມັນກໍໄດ້ແຄ່ຫັ້ນລະວ່າຕິ ຄ່ານັ້ນມາຫັ້ນນະ ກໍເລີຍ ໂອ້ ກໍເປັນມາເນາະ ແມ່ນ ຈາກຫັ້ນມາກໍແຕ່ງມາເລື້ອຍໆບໍ? ກໍແຕ່ງມາເລື້ອຍໆ ບໍ່ ແລ້ວກໍເພງຕິອ້າຍບ່ອນໃດ ສະໄໝນັ້ນເຮົາກໍ ເຈົ້າ ຈ່ອຍເນາະ ເຈົ້າ ເປັນຄົນຜູ້ຈ່ອຍແດ່ ຄັນໄປຫຼິ້ນນຳຜູ້ແຊຜູ້ສາວ ເຂົາກໍວ່າ ໂອ້ຍ ອ້າຍຕຸນ ບໍ່ຢາກເອົາລາວດອກ ວ່າຊັ້ນ ລາວຈ່ອຍໂພດ ຢ້ານລາວບໍ່ໄຫວ ກໍເລີຍເປັນເພງຕິບ່ອນໃດນີ້ວ່າຕິ ກໍເລີຍເວົ້າຕະຫຼົກຕະແຫຼງເຂົາເຈົ້າມາ ເພງປະເພດນີ້ນ້ອງມັກຕົວະ ຟັງແລ້ວມັນຄາຍຄຽດດີ ແມ່ນບໍ່ ຫາຍເຫງົາດີ ເພາະວ່າອ້າຍເອງກໍເປັນຄົນທີ່ມັກມີອາລົມມ່ວນຊື່ນ ບໍ່ໂສກບໍ່ເສົ້າ ມາແຕ່ນ້ອຍໆ ບໍ່ໂສກບໍ່ເສົ້າ ເຖິງຈັ່ງໃດກໍຢ່າ ມັນກໍມ່ວນຢູ່ຈັ່ງຊີ້ແຫຼະ ຈື່ໄດ້ບໍ່ ປີໃດທີ່ ປີ 1900 ເທົ່າໃດທີ່ມາຫຼິ້ນຢູ່ໂພນສັນ ແຄມຂອງ? ໂພນສັນຫັ້ນປີ 1964 64 64 ເພາະວ່າອ້າຍເລີ່ມຕົ້ນຫຼິ້ນດົນຕີແຕ່ 1963 64 ເຖິງ 65 ເພາະວ່າກັບບ້ານເມືອງເຮົາມັນກະພາກສອງມັນແຕກ ເຈົ້າ ກໍເລີຍຂຶ້ນມາຢູ່ວຽງຈັນ. ປີນັ້ນນ້ອງໄປຢືນເບິ່ງຢູ່ ອ້າຍຕີກອງຮ້ອງເພງ ສ່ວນຫຼາຍຕີກອງໃຫຍ່ ຫຼື ຕີກອງຖອມ ສະໄໝນັ້ນກອງຊຸດມັນບໍ່ຄ່ອຍມີປານໃດເນາະ ກໍກອງຊຸດຫັ້ນແຫຼະ ຕີກອງຊຸດ ເລີ່ມຕີກອງຊຸດມາແຕ່ພຸ້ນແຫຼະ ເຈົ້າ ແຕ່ເລີ່ມຫຼິ້ນດົນຕີມາ. ຊຸມື້ນີ້ຍັງອັດເພງຢູ່ບໍ່? ກໍບໍ່ໄດ້ອັດເພງ ມີແຕ່ໄປເສບງານເບີດດອກເບີດເດເຂົາເຈົ້າ ງານດອງງານຫຍັງໄປ ເຈົ້າ ຫຼິ້ນອັນນ່າ ຄີບອດທຳມະດາ ເຈົ້າ ບໍ່ໄດ້ມີເປັນວົງ ເພາະວ່າບໍ່ມີເພື່ອນ ບໍ່ມີຝູງອີ່ຫຍັງຊິພໍໄດ້ ເພາະວ່າອາຍຸເຮົາກໍຫຼາຍແລ້ວເນາະ ເອົາໄວ້ ຂໍໂຈະໆໄວ້ຈັກໜ່ອຍ ແມ່ນບໍ່? ສຳລັບອ້າຍສີສະຫວັດ ເປັນຜູ້ສັງເກດການໃນດ້ານບັນເທີງ ໃນດ້ານເລື່ອງເພງ ມີຄວາມຮັກ ແລະ ນິຍົມຊົມຊອບໃນດ້ານສິລະປິນ ແລະ ສຽງເພງເນາະ ແມ່ນ ມາຄາລິຟໍເນຍງວດນີ້ ຄືມາໃນນາມດາລາສິນ ທີມງານດາລາສິນເຊີນມາ. ແມ່ນລະ. ຖືກຕ້ອງ. ມີຈຸດປະສົງຈັ່ງໃດກ່ຽວກັບເລື່ອງເພງ? ກ່ຽວກັບເລື່ອງວົງການເພງລາວເຮົານີ້ ຂ້າພະເຈົ້າກໍໄດ້ມີຄວາມສົນໃຈມາຕັ້ງແຕ່ຍັງເຍົາໄວ. ເຈົ້າ. ຕັ້ງແຕ່ຢູ່ຊັ້ນປະຖົມພຸ້ນແຫຼະ. ເຈົ້າ. ແລ້ວກໍຟັງເພງຈາກສະຖານີວິທະຍຸຕ່າງໆ. ເຈົ້າ. ແລ້ວກໍມີຄວາມຮັກທາງດ້ານນີ້ ແລ້ວກໍຫຼັງຈາກນັ້ນມາ ແລ້ວກໍໄດ້ມີໂອກາດເຂົ້າມາຮຽນຢູ່ຂັ້ນມະຫາວິທະຍາໄລປະຈຳແຂວງ. ເຈົ້າ. ແລ້ວກໍໄດ້ມີຊ່ອງທາງຊອກຫາກີຕາ ພໍທີ່ຈະມາຊ້ອມມືໄດ້ດ້ວຍຕົວເອງນະ. ຄືມັກໄປທາງນີ້ແລ້ວ. ມັກໄປທາງນີ້ ແລ້ວກໍຝຶກຝົນມາຕັ້ງແຕ່ສະໄໝນັ້ນ ແລ້ວກໍອີກບໍ່ເທົ່າໃດປີຜ່ານມາ ລຸນຫຼັງນັ້ນມາກໍມີໝູ່ຄູ່ຜູ້ທີ່ເຂົາເຈົ້າມັກວິທີການ ເຈົ້າ. ໄປນຳກັນຫັ້ນນະ ມາປະກອບສ່ວນເປັນວົງດົນຕີຂອງປະຈຳຢູ່ວິທະຍາໄລຫຼວງພະບາງ. ອໍ. ເປັນໄລຍະປະມານ 6-7 ປີນີ້ແຫຼະ ຕັ້ງແຕ່ສະໄໝ 1962. ເຈົ້າ. ເຂົ້າດີຊີໃໝ່ໆ ເຂົ້າວິທະຍາໄລໃໝ່ໆຕອນນັ້ນ ແລ້ວກໍຈົນກວ່າໄດ້ມີໂອກາດລົງມາສຶກສາຕໍ່ຢູ່ນະຄອນວຽງຈັນ. ເຈົ້າ. ໃນປີ 1970 71 72. ເຈົ້າ. ຕໍ່ມາ ໃນໄລຍະທີ່ຮຽນກີຕາເຂົ້າໂຮງຮຽນຢູ່ວຽງຈັນນີ້ ໄດ້ໄປຮຽນກ່ຽວກັບໂນດເພງຢູ່ບໍ່? ກ່ຽວກັບໂນດເພງ ຂ້າພະເຈົ້າໄດ້ມີໂອກາດໄດ້ສຶກສາກັບຜູ້ມີຄຸນວຸດທິບາງຄົນຢູ່ໃນແຂວງຫຼວງພະບາງ. ເຈົ້າ. ກ່ອນໜ້ານັ້ນ ແລ້ວກໍລົງມາວຽງຈັນ ແລ້ວມາສຶກສາຕໍ່ຢູ່ທີ່ສະຖາບັນກົດໝາຍ. ອໍ. ປະມານ 2 ປີ. ເຈົ້າ. ແຕ່ວ່າຄວາມໃຝ່ຝັນທາງດ້ານດົນຕີມີສູງຫຼາຍທີ່ສຸດ ແລ້ວກໍເລີຍຊອກໝູ່ຄູ່ທີ່ວ່າທີ່ມັກທາງດ້ານການບັນເທີງນີ້ມາປະກອບສ່ວນເປັນວົງດົນຕີເສບ. ເຈົ້າ. ຊື່ວົງຫຍັງເນາະ? ຄັນຊິເວົ້າໄປແລ້ວກໍເປັນວົງທີ່ເຮົາມາແຕ່ລະບ່ອນແຕ່ລະເຂດນະ ມາຮ່ວມກັນ ປະກອບເຂົ້າກັນ ກໍບໍ່ຕ່າງຫຍັງກັບແນວທາງຂອງອ້າຍວໍລະເດດ. ເພາະວ່າຂ້າພະເຈົ້າໄດ້ມີໂອກາດໄດ້ເຂົ້າໄປເສບຢູ່ໃນສະຖານທີ່ເປັນໄນຄລັບ ແລ້ວກໍ ເຈົ້າ ບ່ອນທີ່ສະແດງດົນຕີໃຫ້ຜູ້ທີ່ ບັນດາທ່ານຜູ້ທີ່ມັກທາງດ້ານນີ້. ເຈົ້າ. ແລ້ວກໍໄດ້ມີໂອກາດໄດ້ລົງມາຮັບໃຊ້ພໍ່ແມ່ພີ່ນ້ອງທາງແຂວງສະຫວັນນະເຂດ ຈຳນວນປະມານ 2 ປີນີ້. ແລ້ວກໍຫຼັງຈາກນັ້ນມາ ລາວກໍໄດ້ຄືນໄປວຽງຈັນໄວ້. ເຈົ້າ. ຈາກເໜືອລົງຮອດພາກກາງ ກັບຂຶ້ນໄປວຽງອີກ. ຊີວິດຄືການຕໍ່ສູ້ ຍ້ອນມັກຫົນທາງເສັ້ນນີ້ນຳແມ່ນບໍ່? ຮຽນໜັງສືໄປພ້ອມ. ກໍແມ່ນ. ຂຽນໂນດເພງເປັນຢູ່ບໍ່? ປັດຈຸບັນເຂົາເຈົ້າກໍສ່ວນຫຼາຍ ພວກບັນດາເພື່ອນສະໜິດຜູ້ທີ່ມັກ ເຈົ້າ ທາງດ້ານນີ້ນີ້ ແລ້ວກໍເຂົາເຈົ້າກໍພະຍາຍາມທີ່ຈະສ້າງຜົນງານທາງດ້ານການຂີດຂຽນນີ້ນະ. ເຈົ້າ. ແລ້ວເຂົາເຈົ້າກໍໄດ້ມີເພງຈຳນວນໜຶ່ງເປັນແຕ່ລະໄລຍະມາ ແລ້ວເຂົາເຈົ້າກໍ ເຈົ້າ ມາຫາ ຂ້າພະເຈົ້າກໍເປັນຜູ້ພະຍາຍາມແຍກເພງອອກໃຫ້ ແລ້ວກໍຂ້າພະເຈົ້າກໍໃຊ້ຄອມພິວເຕີ ເຈົ້າ ຄອຍເຊບອອກມາໃຫ້ ມີແຕ່ປ້ອນອິນຟໍເມຊັນ ປ້ອນລາຍລະອຽດເຂົ້າໄປໃນຄອມພິວເຕີ. ຄືຊຸມື້ນີ້ມີຫ້ອງອັດຂອງຕົວເອງຢູ່ບໍ່? ເປັນ ຂ້າພະເຈົ້າມີໂຮມສະຕູດິໂອນ້ອຍໆເນາະ. ໂຮມສະຕູດິໂອເນາະ ຍ້ອນໃຈມັກ. ໃຈມັກ. ກໍເລີຍມາເຖິງບ່ອນນີ້ແມ່ນເນາະ. ວັນນີ້ກັບມາຫາວໍລະເດດ ຕອນນີ້ຢູ່ວໍຊິງຕັນ ດີຊີ. ແມ່ນແຫຼະ ຢູ່ຊານເມືອງ ຢູ່ຊານເມືອງ. ຊານເມືອງ. ເຂົາຮ້ອງ Northern Virginia ໝາຍຄວາມວ່າຢູ່ເມືອງ ຊື່ເມືອງ Springfield. Springfield. ບໍ່ໄກຈາກກາງເມືອງດອກ ບໍ່ໄກຈາກວໍຊິງຕັນ. ຕອນນີ້ກໍຍັງໄປຄອນເສີດຫັ້ນນີ້ຢູ່ບໍ່? ໃນເມື່ອແຟນເພງເກົ່າໆທີ່ຢາກໃຫ້ໄປຮ້ອງເພງໃຫ້ທາງເຂົາເຈົ້າຟັງ ຫຼືມີງານສະມາຄົມ ງານວັດອີ່ຫຍັງ ຕິດຕໍ່ມາຫາ. ໄລຍະລະຫວ່າງປີປາຍຜ່ານມານີ້ກໍບໍ່ຄ່ອຍໄດ້ເດີນທາງປານໃດ. ເຈົ້າ. ແຕ່ວ່າການຕິດຕໍ່ຫັ້ນມີທຸກຂະນະ ມີຫຼາຍ ເພາະວ່າມັນມີຄວາມຈຳເປັນບາງຢ່າງ ເຈົ້າ ພາຍໃນຄອບຄົວ ແຕ່ວ່າຂັ້ນຕໍ່ໄປ ປະກອບກັບວຽກງານ. ເຈົ້າ ເຈົ້າ ພີ່ນ້ອງຕິດຕໍ່ມາເລື້ອຍໆຢູ່. ໄດ້ຍິນຂ່າວວ່າເປັນໂຄສົກຢູ່ VOA ສະຖານີວິທະຍຸ VOA. ແມ່ນລະ. ຕ້ອງເຂົ້າໄປເຮັດ ອ່ານຂ່າວ ຫຼືເປັນຜູ້ປະກາດທຸກມື້ຫຼືວ່າ? ທຸກໆມື້ ທຸກໆມື້ ແປວ່າ 7 ມື້ຕໍ່ອາທິດນະ. ເຈົ້າ. 7 ມື້ຕໍ່ອາທິດ ແລ້ວກໍມີຫຼາຍຢ່າງ ເຊັ່ນວ່າ ເຮົາອ່ານຂ່າວ. ເຈົ້າ. ແລ້ວກໍອ່ານບາງຄ າງກໍມີລາຍງານຂ່າວ ເຈົ້າ ສາລະຄະດີຕ່າງ ໆ. ທີ່ເຮັດນຳກັນນີ້ມີຫຼາຍຄົນບໍ່ຢູ່ໃນສະຖານີ? ໃນປັດຈຸບັນນີ້ ສຳລັບພາສາລາວເຮົາ ມີປະມານເຫຼືອພຽງຫົກຄົນ. ຫົກຄົນ. ຫົກຄົນ. ແຕ່ລະຄົນນີ້ອ່ານຂ່າວຄືກັນບໍ່ ຫຼືສະຫຼັບປ່ຽນກັນອ່ານ? ສ່ວນມາກກໍສະຫຼັບກັນ ແລ້ວກໍມີໜ້າທີ່ຮັບຜິດຊອບບາງຢ່າງ. ເຈົ້າ ແຕ່ລະຄົນກໍມີຄືກັນ ແລ້ວກໍບາງຄັ້ງບາງຄາວກໍສັບປ່ຽນກັນ. ເຈົ້າ ອັນນີ້ເປັນງານທີ່ຈະຕ້ອງເຮັດຊຸມື້ ຄືອ່ານຂ່າວ. ເຈົ້າ ຢາກໃຫ້ພີ່ນ້ອງຊາວລາວອັນນີ້ໄດ້ຮູ້ຈັກຂ່າວສານບ້ານເມືອງ ຫຼືຂ່າວທົ່ວໂລກ ແມ່ນບໍ່? ເພາະວ່າພະແນກພາສາລາວນີ້ ຂອງປະຈຳ VOA ນີ້ ເຈົ້າ ກໍມີມາໄດ້ ໂອ້ ຫຼາຍປີເຕີບ ຫຼາຍສິບປີແລ້ວວ່າຊັ້ນຊະ. ເຈົ້າ ອາດຈະເປັນໄລຍະ 40 ປີແລ້ວກໍເປັນໄປໄດ້. ເຈົ້າ ທີ່ຈື່ໄດ້ກໍແມ່ນດົນເຕີບແລ້ວ. ກໍກ່ອນການທີ່ມາເປັນໂຄສົກວິທະຍຸ VOA ນີ້ ຈະຕ້ອງເສັງເຂົາບໍ່ອ້າຍ ຫຼືຈັ່ງໃດ? ເສັງຕາມທຳມະດາ ເພິ່ນກໍປະກາດຕ້ອງການຄົນ ແລ້ວກໍມີການປະກາດ ແລ້ວກໍມີການເສັງ. ເຈົ້າ ມີການເສັງ ແລ້ວກໍມີການສຳພາດ. ສຳພາດວ່າມີຄວາມສາມາດສ່ຳໃດ. ເຈົ້າ. ອັນນີ້ບໍ່ແມ່ນງານງ່າຍໆ ງານເປັນໂຄສົກນີ້ເປັນງານແບບຄວາມສາມາດ ແລະກໍຄວາມຄິດທີ່ເກັ່ງທີ່ສຸດ ຈັ່ງເຮັດເປັນໂຄສົກໄດ້ ແມ່ນບໍ່? ກໍໝາຍຄວາມວ່າເພິ່ນກໍຄັດເລືອກເອົາຕາມສະພາບ ເພາະມັນກໍມີຕາມລະບຽບການຂອງທາງທຸກໆອົງການ. ເຈົ້າ. ມັນມີ ກໍຈະຕ້ອງມີຄຸນສົມບັດນັ້ນໆນີ້ ມີພື້ນຖານນັ້ນໆນີ້. ແລ້ວຄິດວ່າຈາກນີ້ໄປຈະຕ້ອງເຮັດພາລະໜ້າທີ່ອັນນີ້ເພື່ອພີ່ນ້ອງຊາວລາວເຮົາທົ່ວໂລກ? ເພິ່ນໄດ້ຕັ້ງຂຶ້ນມາໄດ້ຫຼາຍປີແລ້ວ. ເຈົ້າ ໄດ້ມອບໝາຍໃຫ້ຕ້ອງເຮັດພາລະນີ້. ແຕ່ວ່າກໍເປັນຂ່າວ ເຈົ້າ ທາງເອເຊຍພຸ້ນແຫຼະ ສ່ວນມາກແນ່ໃສ່ທາງປະເທດລາວ. ເຈົ້າ. ປະເທດໄທ ທາງແຖວເອເຊຍວ່າຊັ້ນຊະ. ເຈົ້າ. ແມ່ນຄັບ ພາສາລາວ. ສຳລັບຜູ້ທີ່ຢູ່ໃນອາເມລິກາກໍເບິ່ງໄດ້ໃນອິນເຕີເນັດ. ອໍ ໃນອິນເຕີເນັດ ເບິ່ງໄດ້ທຸກເວລາ. ເຈົ້າ. ອ້າຍຄຳຕຸນ ວົງສະໜິດ ຜູ້ທີ່ມີສຽງເພງອັນສ້າງສັນບັນຍາກາດໃຫ້ພີ່ນ້ອງໄດ້ມ່ວນໄດ້ຊື່ນຢູ່ຕະຫຼອດ ຢູ່ຕະຫຼອດ. ເພື່ອບໍ່ໃຫ້ເພື່ອນຝູງພີ່ນ້ອງແຟນເພງງຽບເຫງົາ. ເຈົ້າ. ກໍຕ້ອງເອົາເພງພວກນີ້ມາ. ສຳລັບເພງຂອງອ້າຍວໍລະເດດເປັນເພງປະເພດອອນຊອນ ຫຼື ປະເພດຄຶກຄື້ນ. ແຕ່ວ່າຂອງອ້າຍເປັນເພງແບບຕະຫຼົກໆ. ຕະຫຼົກ ແບບເພື່ອໃຫ້ຄວາມມ່ວນຊື່ນ. ເຈົ້າ. ບໍ່ໃຫ້ເຫງົາ. ເຈົ້າ. ອັນນີ້ເປັນເພງຕິດປາກຄົນຕະຫຼອດ ຄັກໃຈເຈົ້າລະບໍ່ ສົມໃຈເຈົ້າລະບໍ່ນີ້. ເພາະວ່າເພງປະເພດນີ້ຄັນອອກມາແລ້ວມັນກໍຕິດປາກເດັກນ້ອຍໂລດ. ແມ່ນ ມັນຈື່ງ່າຍເນາະ. ໂອ້ຍ ມັນຈື່ງ່າຍ. ເຈົ້າ. ເວົ້າກັນງ່າຍ ໆ. ແມ່ນ ດຽວນີ້ຍັງໄປຫາເສບຢູ່ຕາມງານຕ່າງໆ ງານເລັກໆນ້ອຍໆ ແລ້ວອາຊີບຫຼັກກໍຄືເຮັດການຢູ່ບໍ່? ບໍ່ໄດ້ເຮັດການ ເຊົາເຮັດການຫຼາຍປີແລ້ວ. ຣີທາຍແລ້ວຕິຊັ້ນ? ເພາະວ່າສຸຂະພາບກໍບໍ່ດີ. ເພາະວ່າຜ່າຕັດປອດອອກ ອໍ ຂ້າງໜຶ່ງ. ກໍເລີຍຕ້ອງຢຸດເຮັດການ. ກໍເລີຍຢຸດເຮັດການ. ເຈົ້າ. ສຸຂະພາບ. ແຕ່ວ່າກໍຍັງເສບຮັບ ໃຫ້ຄວາມມ່ວນຊື່ນ ເຈົ້າ. ແຟນໆເພງຢູ່ ເສບໃນງານດອງງານຫຍັງໄປ ງານຮັບເຊີນ. ເຈົ້າ. ສຳລັບຜູ້ທີ່ຢາກໄດ້ຄຳຕຸນໄປເສບກໍຕິດຕໍ່ເຂົ້າມາ. ຕິດຕໍ່ ຫຼືຕິດຕໍ່ມາທາງລາຍການທີວີລາວຂອງເຮົາກໍໄດ້. ຕິດຕໍ່ມາລາຍການ. ເຈົ້າ. ລາວ. ສຳລັບອ້າຍສີສະຫວັດ ຢາກໃຫ້ຝາກຂໍ້ຄິດກັບແຟນເພງທີ່ຢູ່ທາງບ້ານ ຫຼື ນັກສິລະປິນລຸ້ນໃໝ່ທີ່ຈະຍ່າງກ້າວເຂົ້າມາສູ່ວົງການຂອງເຮົາ. ຄຸຍກັບທ່ານຜູ້ຊົມເດີ. ກ່ອນອື່ນກໍຂໍສະແດງຄວາມຮັກແພງມາເຖິງໝູ່ຄູ່ພີ່ນ້ອງທີ່ວ່າເຄີຍໄດ້ຮູ້ຈັກຮັກແພງກັນສະໄໝແຕ່ກ່ອນມາ ມາຮອດປັດຈຸບັນນີ້ ຂ້າພະເຈົ້າກໍໄດ້ມີໂອກາດອັນດີງາມທີ່ໄດ້ມາພົບພໍ້ບັນດາທ່ານນັກສິລະປິນທີ່ມີຊື່ສຽງຂອງລາວເຮົານະ. ເຈົ້າ. ນັບວ່າເປັນບຸນວາສະໜາອັນສູງສົ່ງແລ້ວ ແລ້ວກໍຢາກຝາກຝັງຄວາມຮັກແພງ ແລ້ວກໍໂຊກດີທີ່ຂ້າພະເຈົ້າໄດ້ມາພົບພໍ້ບັນດາທ່ານຫຼາຍຄົນນີ້ ໃຫ້ແກ່ບັນດາທ່ານນ້ອງໆ ທີ່ວ່າຜູ້ ເຈົ້າ ທີ່ມີຄວາມສົນໃຈທາງດ້ານນີ້ໂດຍສະເພາະ ແລ້ວກໍມີຄຳຖາມຢູ່ຕະຫຼອດມາ. ເຈົ້າ. ອັນນີ້ຂ້າພະເຈົ້າກໍໄດ້ຖ້ອຍຖາມພວກນັກສິລະປິນຜູ້ອາວຸໂສຂອງເຮົາ ໃນມື້ວານນີ້ມາແລ້ວ. ເຈົ້າ. ເພິ່ນກໍໃຫ້ຄວາມຫວັງທີ່ວ່າຈະສ້າງໃຫ້ເຍົາວະຊົນຂອງເຮົາມີ ເຈົ້າ ຄວາມກ້າວໜ້າທາງດ້ານນີ້ໂດຍສະເພາະ, ຊຶ່ງຂ້າພະເຈົ້າກໍຂໍຂອບຄຸນເປັນ ເຈົ້າ ພິເສດ. ອ້າຍຄຳຕຸນມີຫຍັງຊິຝາກແຟນເພງທາງບ້ານອີກເທື່ອໜຶ່ງ ກ່ອນຈະຈາກກັນ? ກໍບໍ່ມີຫຍັງດອກ ມີແຕ່ ອວຍພອນປີໃໝ່ ອວຍ ພອນປີໃໝ່ ແລ້ວກໍຝາກຄວາມຄິດຮອດຄິດເຖິງ ຈາກມາຢູ່ຖິ່ນໄກໆນີ້ ກໍຍັງບໍ່ໄດ້ລືມບ້ານເຮົາດອກ ຍັງຮັກຍັງແພງເພື່ອນພີ່ນ້ອງແຟນເພງເຮົາທຸກໆຄົນຢູ່. ເຖິງຈັ່ງໃດກໍຂໍໃຫ້ທຸກຄົນມີສຸຂະພາບເຂັ້ມແຂງ ອາຍຸໝັ້ນຍືນໃນປີໃໝ່ລາວເຮົາ. ເຈົ້າ ສຳລັບອ້າຍວໍລະເດດ ຝາກ. ສຳລັບສ່ວນຕົວແລ້ວກໍຂໍຢ້ຳອີກເທື່ອໜຶ່ງ ແລ້ວກໍ ເຈົ້າ ຂໍຂອບອົກຂອບໃຈມາທາງແນັດທີວີ ແລ້ວກໍ ເຈົ້າ ທ່ານເອງ ແລະ ຄະນະ ແລ້ວກໍດັ່ງທີ່ໄດ້ກ່າວມາ ຄືວ່າເລື່ອງການເພງ ຊິເປັນດົນຕີ ເລື່ອງການປະພັນ ເລື່ອງທຸກສິ່ງທຸກຢ່າງທີ່ຜະລິດອອກມາ ເຈົ້າ ຜູ້ທີ່ຕັດສິນ ຫຼືວ່າຈະຢູ່ໄດ້ຕະຫຼອດໄປ ກໍແມ່ນທ່ານຜູ້ຊົມ ຟັງ ແລະ ທ່ານຜູ້ ຟັງ ຫຼືຜູ້ໃຫ້ການສະໜັບສະໜູນ. ເຈົ້າ ແຕ່ວ່າອັນນີ້ນີ້ ສຳລັບຕົວຂອງຂ້າພະເຈົ້າແລ້ວ ບໍ່ມີຫຍັງຈະນອກເໜືອໄປຈາກຂໍຂອບພະເດດພະຄຸນ ຫຼືວ່າຂໍຂອບອົກຂອບໃຈເປັນຢ່າງຍິ່ງທີ່ໄດ້ໃຫ້ການຮ່ວມສູ່ ເຈົ້າ ແລະກໍເຊັ່ນດຽວກັນກັບທ່ານຄຳຕຸນ ວາລະປີໃໝ່ນີ້ຈະມາເຖິງ ປີໃໝ່ລາວ ກໍຂໍໃຫ້ທ່ານທຸກໆທ່ານ ຈົ່ງມີແຕ່ຄວາມສຸກ ຄວາມຈະເລີນຖາວອນ ອາຍຸ ວັນໂນ ສຸຂັງ ພະລັງ ເຈົ້າ ຕະຫຼອດໄປ. ສຳລັບມື້ນີ້ລາຍການລາວວາຣາຍຕີ້ໂຊຂອງເຮົາໄດ້ເບິດເວລາລົງໄປພໍດີ ຕ້ອງຂໍຂອບໃຈອ້າຍວໍລະເດດ ອິດທະວົງ ແລະ ອ້າຍຄຳຕຸນ ວົງສະໜິດ ແລະ ອ້າຍສີສະຫວັດ ອີກເທື່ອໜຶ່ງທີ່ມາຮ່ວມລາຍການຂອງເຮົາ. ມື້ນີ້ຂ້ານ້ອຍບໍ່ມີຫຍັງຊິຝາກອີກ ນອກຈາກຂໍກ່າວຄຳວ່າລາພີ່ລານ້ອງໄປສູ່ທຸກຄົນ. ແຕ່ງງານສະເດີແມ່ຄົນງາມ ຮ້ອງບອກນົງລາມງາມຄຳ ແຕ່ງງານສະເດີ ເຈົ້າຢ່າຫຼາຍໃຈ ຈົ່ງໄດ້ຟັງອ້າຍສະເໜີ ແຕ່ງງານ ແຕ່ງງານສະເດີ ຢ່າມົວຝັນເພີຢູ່ເປັນປີ ຢູ່ໄປເນື້ອໜັງຈະຫ່ຽວແຫ້ງ ແກ້ມສີແດງໆ ຈະແປງຈະປ່ຽນຈາກນີ້ ຜົມສີດຳໆ ຈະຈ້ຳໝຶກຂາວປ່ຽນສີ ພາຍຫຼັງໂສກເສົ້າໂສກີ ຂາດຄູ່ຊີວີຢູ່ຄຽງຂ້າງ ມີຜົວນອນກອດ ມີຜົວອ້ອນອອດເອົາໃຈ ມີຜົວທີ່ເຂົາຮັກໃຄ່ ເໝືອນດັ່ງເຈົ້າໄດ້ຄຳຫຼາຍສັ່ງ ມີຜົວດີໆ ຂວັນຊີວີຈະສຸກສົມຫວັງ ຈະໄດ້ຄູ່ເດີນຮ່ວມທາງ ສຸກສົມຫວັງສະເໝີ ສະເໝີ ແຕ່ງງານສະເດີແມ່ຄົນດີ ຫາກຍັງບໍ່ມີຄົນດີຊອກເອົາສະເດີ ມົວຢູ່ຕໍ່ໄປ ຈະໄດ້ອຸກເອົາສະເໝີ ຈະແຕ່ງກໍແຕ່ງສະເດີ ຢ່າມົວຝັນເພີຢູ່ເລື້ອຍໄປ. ມີຜົວນອນກອດ ມີຜົວອ້ອນອອດເອົາໃຈ ມີຜົວທີ່ເຂົາຮັກໃຄ່ ເໝືອນດັ່ງເຈົ້າໄດ້ຄຳຫຼາຍສັ່ງ ມີຜົວດີໆ ຂວັນຊີວີຈະສຸກສົມຫວັງ ຈະໄດ້ຄູ່ເດີນຮ່ວມທາງ ສຸກສົມຫວັງສະເໝີ ສະເໝີ ແຕ່ງງານສະເດີແມ່ຄົນດີ ຫາກຍັງບໍ່ມີຄົນດີຊອກເອົາສະເດີ ມົວຢູ່ຕໍ່ໄປ ຈະໄດ້ອຸກເອົາສະເໝີ ຈະແຕ່ງກໍແຕ່ງສະເດີ ຢ່າມົວຝັນເພີຢູ່ເລື້ອຍໄປ.